ພີ່ນ້ອງ ບ່າວວຽງຈະຂໍເວົ້າໃນເລື່ອງກໍລະນີ FC ເຂົ້າມາດຣາມາເນາະ ແລະກະວ່າຢູທູບເບີນີ້ບໍ່ຊ່ວຍພໍ່ຈ້ອຍ ບໍ່ຊ່ວຍເຂົາແມ່ມຸດເນາະ ເຮັດຫຍັງເຮັດຊັກຊ້ານູ້ນນັ້ນນີ້ ໄດ້ແຕ່ເວົ້ານູ້ນນັ້ນນີ້ເນາະພີ່ນ້ອງ. ແຕ່ກີ້ແຕ່ກ່ອນໃນການບໍ່ວ່າຈະເຈາະນ້ຳນູ້ນນັ້ນນີ້ເນາະພີ່ນ້ອງ ກະຊ່ວຍ ຖືວ່າຊ່ວຍແຫຼະພີ່ນ້ອງເນາະ. ລົດຊາລັອກຊາເລັ້ງ ຫຼືວ່າລົດຈັກລາວຂີ່ຕອນນີ້ກະຈົນປ່ຽນສູບປ່ຽນແບຣນໃໝ່ ເວົ້າງ່າຍໆຊະ ກະຊ່ວຍຢູ່ພີ່ນ້ອງເອີຍເນາະ. ກະມີ FC ຄອມເມັນກັນເຂົ້າມາຫຼາຍໆມື້ວານນີ້ ແລະກະຄືວ່າໃນການເຈາະນອກເຈາະນ້ຳຢູ່ໃນເຮືອນຫຼັງນັ້ນ ຄືນ້ອງຕຸກລາວເວົ້າ ປີ້ນໄປປີ້ນມາກະ ບ່າວວຽງເຄີຍເຂົ້າໄປຖາມແລ້ວ ບໍ່ເຊື່ອຍ້ອນເບິ່ງຄລິບເນາະ ຖາມທັງເຂົາພໍ່ຈ້ອຍ ຫຼືວ່າຖາມຫຼາຍໆຄົນເນາະ ວ່າຈະຂຶ້ນໄປຢູ່ບໍ່ຢູ່ເດີ່ນຫຼັງນັ້ນ ຖາມເຂົາພໍ່ຈ້ອຍວ່າ ຖ້າຢູ່ຫັ້ນນະ ຊິປຸກກະຕ໊ອບໃຫ້ໃໝ່ ຖ້າບໍ່ຢາກຢູ່ເຮືອນລູກ ຊິເຈາະນ້ຳໃຫ້ ແຕ່ວ່າໃຫ້ເຮັດ ໃຫ້ພັດທະນາໂຕເອງ ໃຫ້ຈະປູກຜັກປູກຫຍ້ານູ້ນນັ້ນນີ້. ບ່າວວຽງເຄີຍເຂົ້າໄປຫາແລ້ວ ເຄີຍເວົ້າແລ້ວ ໃນເຂົາພໍ່ຈ້ອຍ ເຂົານ້ອງຕຸກມາຫຍັງນີ້ ບ່າວວຽງນັ້ນບໍ່ເຊື່ອ FC ເຂົ້າເບິ່ງຄລິບເລີຍພີ່ນ້ອງເນາະ. ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ລຸງປ້ານ້າອາເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທັງຝັ່ງລາວ ແລະກະທັງຝັ່ງໄທນຳເດີ ແມ່ໆ FC ພີ່ນ້ອງເອີຍເນາະ ທີ່ເຂົ້າມາເບິ່ງມາຊົມເນາະ ເຂົ້າມາຕິດຕາມ ເຂົ້າມາເບິ່ງຄລິບພີ່ນ້ອງເອີຍ ເບິ່ງຄລິບເບິ່ງຊ່ອງຢູທູບຂອງບ່າວວຽງສາຍໃຈເກີນຮ້ອຍ V2 ອີກເຊັ່ນເກົ່າເຊັ່ນເດີມເນາະ ເຊັ່ນເກົ່າເຊັ່ນເຄີຍ ແມ່ໆທຸກຄົນທີ່ເຂົ້າມາໃຫ້ກຳລັງໃຈເນາະພີ່ນ້ອງເນາະ ເຂົ້າມາໃຫ້ກຳລັງໃຈ ໃຫ້ການກົດໄລ້ກົດແຊເນາະພີ່ນ້ອງເນາະ ໃຫ້ການກົດໄລ້ກົດແຊ ໃຫ້ການສະໜັບສະໜູນເນາະ ຄລິບ ເບິ່ງຄລິບເບິ່ງໂຄສະນາທຸກໆຄລິບພີ່ນ້ອງເອີຍ ແຕ່ຕົ້ນຈົນຈົບ ແຕ່ຕົ້ນສະເໝີມາ ເພິ່ນຕິດຕາມຈາກຊ່ອງທາງເນາະພີ່ນ້ອງເນາະ ບໍ່ວ່າເຮົາຈະໄປຖ່າຍຄລິບໃດ ເພິ່ນກະເຂົ້າມາເບິ່ງໃຫ້ພີ່ນ້ອງເອີຍເນາະ ເຂົ້າມາເບິ່ງແບບບໍ່ຂ້າມໂຄສະນາກະມີ ຜູ້ເພິ່ນຊັບພອດ ຫຼືວ່າບໍ່ມີຫຍັງເຂົ້າມາຊັບພອດເຮົານະພີ່ນ້ອງ ເພິ່ນເບິ່ງໂຄສະນາໃຫ້ເຮົານີ້ ເຮົາກະດີໃຈເດ້ພີ່ນ້ອງເອີຍເນາະ ເພາະວ່າໃນການເຮັດຄລິບເຮັດຊ່ອງຢູທູບນີ້ ມັນມີລາຍໄດ້ຈາກການ FC ເບິ່ງໂຄສະນາເນາະ ຜູ້ຫຼັກຜູ້ໃຫຍ່ເບິ່ງໂຄສະນາໃຫ້ເຮົາພີ່ນ້ອງເອີຍເນາະ ກະເລີຍຖ່າຍໃຫ້ພໍ່ແມ່ພີ່ນ້ອງ ແລ້ວກະໃຫ້ FC ແລກປ່ຽນຄວາມຄິດເຫັນ ແລກປ່ຽນກຳລັງໃຈເນາະພີ່ນ້ອງເນາະ. ກະມື້ນີ້ພີ່ນ້ອງເອີຍເນາະ ຍັງບໍ່ໄດ້ອອກໄປໃສແຕ່ບ້ານເທື່ອພີ່ນ້ອງເອີຍເນາະ ມີງານຫຼອງງານຫຍັງຕາມບ້ານຫຼາຍພີ່ນ້ອງເອີຍເນາະ ໄປມາກະສອງສາມງານແລ້ວ ຍັງເຫຼືອອີກພີ່ນ້ອງເອີຍ ຍັງເຫຼືອອັນງານເພິ່ນແຈກບັດເຊີນເນາະ ຕອນໜ້າຈະປະມານ 11 ໂມງພີ່ນ້ອງເອີຍເນາະ ໄປອີກ ບໍ່ຮູ້ວ່າຈະໄດ້ອອກໄປຂ້າງນອກຫຼືບໍ່ມື້ນີ້ພີ່ນ້ອງ ເຮັດຄລິບແຈ້ງອອກໃຫ້ FC ຮູ້ເນາະພີ່ນ້ອງເນາະ ຈັກຊິໄດ້ອອກບໍ່ໄດ້ອອກ ຖ້າບໍ່ໄດ້ອອກມື້ນີ້ກະອາດຊິເປັນມື້ອື່ນເນາະພີ່ນ້ອງເນາະ ບໍ່ໄດ້ອອກມື້ນີ້ອາດຊິເປັນມື້ອື່ນ ແຈ້ງໃຫ້ແມ່ໆ FC ຮັບຮູ້ນຳກັນພີ່ນ້ອງເອີຍເນາະ. ຈັ່ງໃດກະມາເບິ່ງມາຊົມນຳກັນ ຂອບບຸນຂອບຄຸນທຸກກຳລັງແຮງໃຈພີ່ນ້ອງເອີຍເນາະ ທຸກການກົດໄລ້ກົດແຊພີ່ນ້ອງ. ກະມີຄອມເມັນເຂົ້າມາຫຼາຍໆພີ່ນ້ອງເອີຍ ມື້ວານນີ້ເນາະພີ່ນ້ອງເນາະ ຄອມເມັນເຂົ້າມາວ່າໃຫ້ຢູທູບເບີຫຼາຍ ຫຼາຍຢ່າງຫຼາຍແນວພີ່ນ້ອງເອີຍເນາະ ຄືວ່າການຄົນເຮົາເນາະພີ່ນ້ອງເນາະ ອັນນີ້ກະຄືເວົ້າຫັ້ນແຫຼະ ກະຕາມທີ່ເຮົາເຮັດຄລິບມານີ້ກະ ເຮົາກະພະຍາຍາມແບບວ່າຊ່ວຍເຫຼືອຢູ່ພີ່ນ້ອງເອີຍເນາະ ກະຊ່ວຍເຫຼືອຢູ່ ຄືວ່າທາງເຂົາອັນພໍ່ຈ້ອຍ ທາງເຂົາເອື້ອຍມຸດນີ້ພີ່ນ້ອງເອີຍເນາະ ໃຫ້ FC ໄລ່ເບິ່ງເນາະພີ່ນ້ອງເນາະ. ຕັ້ງແຕ່ນ້ອງຕຸກຄອດລູກ ຈົນມາຢູ່ຫ້ອງເຊົ່າຫ້ອງແຖວນີ້ ບ່າວວຽງກະຊ່ວຍເຫຼືອນີ້ຫຼາຍເຕີບພໍສົມຄວນ ວ່າຢາກເກືອບຮອດ 10 ລ້ານພຸ້ນແຫຼະພີ່ນ້ອງເອີຍເນາະ ເງິນທາງຜູ້ຫຼັກຜູ້ໃຫຍ່ທີ່ວ່າເຮົາໄດ້ຊ່ວຍເຫຼືອເພິ່ນເນາະພີ່ນ້ອງເນາະ. ແຕ່ກະ FC ເພິ່ນວ່າ FC ເພິ່ນວ່າ ອັນພວກຢູທູບ ມີແຕ່ວ່າໄປຖ່າຍຄລິບ ແລະບໍ່ໄດ້ຫຍັງເນາະພີ່ນ້ອງເນາະ ແລະບໍ່ໄດ້ຫຍັງ ແລ້ວກະພາກັນຖ່າຍຄລິບເອົາຍອດວິວນູ້ນນັ້ນນີ້ຊື່ໆ ເພິ່ນວ່າເນາະພີ່ນ້ອງ. ອັນນີ້ບ່າວວຽງຢາກໃຫ້ FC ນີ້ ພິຈາລະນາເບິ່ງຕື່ມອີກພີ່ນ້ອງເອີຍເນາະ. ເພາະວ່າຕອນນັ້ນມັນກຳລັງຈະດີໆຢູ່ແລ້ວ ບາດນີ້ທາງເອື້ອຍມົນນະ ລາວເມົາ ລາວເມົາໂດຍທີ່ວ່າບໍ່ມີສະຕິ ໂດຍທີ່ວ່າລາຫະລາຫາມ ຖ້າເຮົາບໍ່ໄປຫາລາວ ລາວກໍໂທມານູ້ນນັ້ນນີ້ ຂໍເງິນຂໍຫຍັງເນາະ ເນາະ ໃຫ້ FC ພິຈາລະນາ ແລ້ວກໍທົບທວນເບິ່ງໃໝ່ເນາະ ເນາະ. ກັບບາດນີ້ນະ ພໍມັນເປັນແບບນີ້ຂຶ້ນມາ ພໍມັນເປັນແບບນີ້ຂຶ້ນມາແລ້ວ ເຮົາກະພະຍາຍາມເບິ່ງເນາະ ເນາະ ພະຍາຍາມເບິ່ງກະຖ່າຍ ເພື່ອໃຫ້ທາງຜູ້ຫຼັກຜູ້ໃຫຍ່ເຫັນ ເພື່ອໃຫ້ທາງ FC ເຫັນ FC ຮູ້ຈັກເນາະ ເນາະ. ສ່ວນທີ່ເພິ່ນຊິມີຜູ້ຊ່ວຍ ຫຼືວ່າທາງຕົງ ຫຼືທາງອ້ອມຂອງເພິ່ນນັ້ນ ມັນກະເປັນສິດທິຂອງເພິ່ນຫັ້ນນະ ເປັນສິດທິຂອງຜູ້ໃຫຍ່ເນາະ ເນາະ. ແລະກໍບໍ່ຢາກໃຫ້ FC ນີ້ຄອມເມັນເຂົ້າມາແບບແນວທາງແບບວ່າແນວລົບ ເວົ້າງ່າຍໆຊະ ມັນຊິສ້າງຄວາມແຕກແຍກລະຫວ່າງຄົນເຮົາທີ່ວ່າເຄີຍຮູ້ຈັກກັນຫັ້ນນະພີ່ນ້ອງ ມັນແບບ ມັນຊິສ້າງຄວາມແຕກແຍກລະຫວ່າງຢູທູບເບີກັບນັ້ນ. ຖ້າບໍ່ມີຢູທູບເບີນີ້ ບ່າວວຽງເຊື່ອເລີຍ ຖ້າບໍ່ມີຢູທູບເບີນີ້ ບາງທີອາດຈະບໍ່ມີຄົນຮູ້ຈັກເນາະ ບາງທີອາດຈະບໍ່ມີຄົນຮູ້ຈັກໄດ໋ ທາງເອື້ອຍມົນນີ້ ເວົ້າງ່າຍໆຊະ ເຂົາຈະຮູ້ຈັກແຕ່ພໍ່ຈ້ອຍເບິດເທົ່ານັ້ນ FC ເນາະ ພຽງເນາະ. ແຕ່ຢູ່ໂຮງໝໍນີ້ ແຕ່ຢູ່ໂຮງໝໍຕອນທີ່ເອົານ້ອງຕຸກໄປຄອດລູກນີ້ ບ່າວວຽງແລະກັນ ຂໍໃຫ້ລາວມາອອກກ້ອງພີ່ນ້ອງເອີຍເນາະ ຂໍໃຫ້ທາງເອື້ອຍມົນນີ້ມາອອກກ້ອງ ເພາະວ່າລາວບໍ່ຢາກອອກກ້ອງ. ຕັ້ງແຕ່ນ້ອງແຕເລີກກັບບ່າວໄລ ແລ້ວກະນ້ອງແຕຂາຫັກນີ້ ທາງເອື້ອຍມົນນີ້ລາວຊິປະຕິເສດເລີຍ ລາວບໍ່ຍອມອອກກ້ອງ. ຕອນທີ່ນ້ອງແຕເລີກກັບບ່າວໄລ ຊຸມເຮົາກະເຂົ້າໄປ ລາວກະຂໍປະຕິເສດເລີຍ ຂ້ອຍບໍ່ກ່ຽວ ຂ້ອຍບໍ່ກ່ຽວຫຍັງກັບເລື່ອງຂອງຊຸມເຈົ້າ ຊຸມເຈົ້າຊິມາຖ່າຍຄລິບນູ້ນນັ້ນນີ້ ສຸດແລ້ວແຕ່ຊຸມເຈົ້າ. ລາວປະຕິເສດເລີຍ ລາວບໍ່ຢາກເຂົ້າກ້ອງພີ່ນ້ອງເອີຍເນາະ. ແຕ່ມື້ນີ້ແຫຼະ ຖືກຈັງຫວະຈັງຫຍັງ ແບບວ່າລາວອຸ້ມລູກອຸ້ມຫຍັງຂອງອັນນ້ອງຕຸກເນາະ ເນາະ ຕອນຢູ່ໂຮງໝໍ ຜູ້ຫຼັກຜູ້ໃຫຍ່ເພິ່ນເຫັນ ເພິ່ນກໍເລີຍຢາກໃຫ້ລາວອອກກ້ອງ ແລ້ວເພິ່ນກໍຝາກເງິນມາໃຫ້ ນ້ຳຈິດນ້ຳໃຈ. ມີນ້ຳຈິດນ້ຳໃຈນູ້ນນັ້ນນີ້ຫັ້ນແຫຼະພີ່ນ້ອງເອີຍເນາະ. ເພື່ອເອື້ອຍມົນມາອອກກ້ອງ ແລ້ວກໍເຮັດໃຫ້ທຸກຄົນຮູ້ຈັກ ແລ້ວກະມີແຕ່ວ່າໃຫ້ FC ໃຫ້ FC ນີ້ຄິດເບິ່ງເນາະ ເນາະ. ແຕ່ເລື່ອງທີ່ຊ່ວຍຫຼືບໍ່ຊ່ວຍນີ້ກະ FC ຄືຊິຮູ້ເລື່ອງຊິຊ່ວຍຫຼືບໍ່ຊ່ວຍນະ. ເຮົາກໍຊ່ວຍຢູ່ ເຮົາກໍເຄີຍຍື່ນຢູ່ໃຫ້. ບໍ່ເຊື່ອນີ້ ຖ້າວ່າບໍ່ເຊື່ອນະ ຜູ້ໃດໂທຫາທາງອັນພໍ່ຈ້ອຍເອງນະ ຫຼືວ່າໂດຍຕົງນະ ຖາມໂລດ ເຮົາເຄີຍເອົາເງິນໃຫ້ບໍ່? ເຮົາເຄີຍເອົາເງິນໃຫ້ບໍ່ ນອກຈາກເງິນຜູ້ໃຫຍ່? ນອກຈາກເງິນຜູ້ໃຫຍ່ນີ້ ທາງທີມງານເຄີຍເອົາເງິນໃຫ້ບໍ່? ທາງທີມງານເຄີຍຊື້ນັ້ນຊື້ນີ້ໃຫ້ບໍ່ເນາະ? ຖາມໂລດພີ່ນ້ອງ. ບາງເທື່ອເຮົາຖ່າຍຄລິບ ເຮົາໃຫ້ຄົນໜຶ່ງ 50 ພັນ ເຮົາໄປສາມຄົນກໍໄດ້ 150,000. ແຕ່ບາງເທື່ອບາງທີເຮົາບໍ່ຢາກສະແດງອອກໃຫ້ FC ຮູ້ ບໍ່ຢາກສະແດງອອກໃຫ້ FC ເຫັນນະພີ່ນ້ອງ. ເປັນນ້ຳຈິດນ້ຳໃຈເລັກໆນ້ອຍໆ. ບາງເທື່ອບາງທີຄືແບບຊື້ນັ້ນຊື້ນີ້ໃຫ້ເລັກໆນ້ອຍໆ ເຮົາບໍ່ຈຳເປັນຕ້ອງວ່າຈະສະແດງແບບວ່າ ເອີ ອັນນີ້ຂ້ອຍຊື້ໃຫ້ເຈົ້າເດີ ນູ້ນນັ້ນນີ້ ສະແດງແບບວ່າໃຫ້ຄົນຮູ້ແບບນັ້ນນະ ມັນແບບ ມັນເປັນການແບບວ່າຢາກໄດ້ໜ້າໂພດຫັ້ນນະພີ່ນ້ອງ. ອັນນີ້ບ່າວວຽງກະເວົ້າຄວາມຈິງເນາະພີ່ນ້ອງເນາະ ເວົ້າຄວາມຈິງກະເວົ້າຕົງໆຫັ້ນແຫຼະພີ່ນ້ອງເນາະ. ແຕ່ວ່າມຸມມອງບາງຢ່າງແຫຼະ ມັນຄືດ້ອຍຄ່າກັບຢູທູບເບີເນາະ. ທີ່ຈິງຜູ້ມີພະຄຸນນີ້ກະຄືວ່າຢູທູບເບີເນາະ ຕັ້ງແຕ່ບ່າວຕຽງລາວຊ່ອຍມາ ຕັ້ງແຕ່ບ່າວຕຽງລາວຊ່ອຍຄອບຄົວຂອງພໍ່ຈ້ອຍມາເນາະພີ່ນ້ອງເນາະ ກະຫຼາຍໆຢ່າງຕ່າງໆນານາພີ່ນ້ອງເນາະ ກະຊ່ວຍໆ ຄືທາງໂຕລາວເອງລາວບໍ່ໄດ້ເວົ້າຫຍັງດອກ ຕາມທີ່ບ່າວວຽງຄິດ ທາງໂຕລາວເອງລາວບໍ່ເວົ້າຫຍັງດອກ ເພາະວ່າລາວກະບໍ່ຄ່ອຍຄິດຫຍັງຢູ່ແລ້ວ. ລາວເປັນຄົນທີ່ບໍ່ຄ່ອຍນັ້ນຢູ່ແລ້ວເນາະພີ່ນ້ອງເນາະ. ກະແຕ່ວ່າເຮົານັ້ນ ໃນຕອນນີ້ນະ ເຂົ້າໄປເຮັດຄລິບກະເພື່ອເພິ່ນມີທີ່ຢູ່ອາໄສແລ້ວ ກະຖ່າຍໃຫ້ການຊີວິດ ຫຼືວ່ານູ້ນນັ້ນນີ້ ການໃຊ້ຊີວິດຂອງເພິ່ນນະ ມັນຈະດີຂຶ້ນບໍ່ ແລ້ວກະມາໄປເຫັນຄອບຄົວປ້າລຸງເພິ່ນ ຢ່າງຄືພໍ່ລຸງປອນນີ້ ລາວກະເປັນຄົນທີ່ວ່າຕ້ອນຮັບຄົນດີເນາະ ແລະກະໄປກະຍໍເຂົ້າຍໍນ້ຳໃຫ້ທີມງານກິນຫັ້ນແຫຼະພີ່ນ້ອງ. ເຮົາກະຂອບມຸກຂອບໃຈລາວຢູ່ ອັນນີ້ກະຄືວ່ານັບຖືລາວອີກຜູ້ໜຶ່ງເນາະ ສ່ຳອ້າຍສ່ຳຫຍັງຫັ້ນແຫຼະບາດນີ້ພີ່ນ້ອງເອີຍເນາະ. ເພາະວ່າເຮົາໄປນີ້ມີຫຍັງລາວກະໃຫ້ກິນ ນູ້ນນັ້ນນີ້ລາວມີ ລາວເອົາໃຫ້ເນາະ ເປັນຫົວຫອມ ຂອງຝາກຂອງຕ້ອນ ໝາກຂອກໝາກຂາມພີ່ນ້ອງເອີຍເນາະ. ລາວເອົາໃຫ້ ລາວຢ້ານທີມງານ ບໍ່ໃຫ້ທີມງານອົດຫິວນະ ຄຳວ່າເຂົ້າໄປຫາລາວນະ ອັນສ່ຳກິນເຂົ້າຫັ້ນນະພີ່ນ້ອງ. FC ກໍຍັງວ່າພາກັນໄປກິນເຂົ້າ ພາກັນໄປກິນເຂົ້າທາງຄອບຄົວເພິ່ນເນາະ ພີ່ນ້ອງເນາະ. ອັນນີ້ກໍຕ້ອງກາບຂໍໂທດຂໍອະໄພອີກເທື່ອໜຶ່ງພີ່ນ້ອງເນາະ. ບາງເທື່ອບາງທີ ຖ້າວ່າເທື່ອໃດເຮົາມີ ເຮົາກໍຊິຊື້ໄປຝາກໄປຕ້ອນເພິ່ນຢູ່ພີ່ນ້ອງເນາະ. ຄື FC ເຫັນ ຄື FC ຮູ້ຫັ້ນແຫຼະພີ່ນ້ອງເອີຍ. ຂະໜາດຊຸມເຮົາໄປໂຮງບານໂຮງຫຍັງເນາະພີ່ນ້ອງເນາະ ເອົາຍາຍໄປຫຍັງໄປໂຮງບອກໂຮງບານ ໂດຍທີ່ວ່ານັ້ນກະທາງຜູ້ຫຼັກຜູ້ໃຫຍ່ເພິ່ນຍັງບໍ່ໄດ້ສົ່ງເງິນມາ ຊຸມເຮົາກໍພາກັນໄປ ເພາະວ່າເຮົາເສຍສະຫຼະເພື່ອແບບນີ້ຢູ່ແລ້ວ. ແລ້ວກະພໍດີບ່າວວຽງກໍຈົກເງິນເຈົ້າຂອງອອກໄປກ່ອນເບິດທຸກຢ່າງເນາະພີ່ນ້ອງ ຈົນເງິນເບິດພຸ້ນແຫຼະມື້ນັ້ນນະ. ແລ້ວກໍຢາຍໃຫ້ທາງອັນເອື້ອຍລ່ຳໄວ້ຊື້ກິນແດ່ ຊື້ນັ້ນຊື້ນີ້ ເຂົາເວົ້າດອກໂອດິ ຊື້ເສື້ອຜ້າເອົາໃຫ້ ຊຸມເຮົາບໍ່ໄດ້ຄິດຫຍັງ. ແລ້ວກໍທາງແມ່ເພິ່ນເນາະ ສົ່ງເງິນມາແທນ ສົ່ງເງິນມາໃຊ້ຈ່າຍໃນຄ່າຫືດຄ່າຢາ ທາງແມ່ເພິ່ນຈັດການໃຫ້ເບິດ. ກະບໍ່ໄດ້ນັ້ນ ອັນນີ້ກໍຄືວ່າການຊ່ວຍເຫຼືອ ການຊ່ວຍເຫຼືອຊຶ່ງກັນແລະກັນນະ ໃຫ້ມັນມີຜົນພີ່ນ້ອງເອີຍເນາະ ໃຫ້ມັນມີຜົນ ໃຫ້ມັນມີມິດທີ່ດີເນາະ. ອັນນີ້ຄືວ່າຊຸມເຮົາເຂົ້າໄປແຕ່ລະມື້ນີ້ ເຮົາເຂົ້າໄປຖ່າຍ ແລະ ອັບເດດເບິ່ງຊີວິດການເປັນຢູ່ຂອງເຂົາເຈົ້າ ເພື່ອວ່າມີທາງຜູ້ໃຫຍ່ໃຈດີເນາະ ມີທາງທ່ານຜູ້ໃຫຍ່ໃຈດີເພິ່ນມອງເຫັນເນາະ ຫຼືວ່າຄືທາງພໍ່ລຸງປອນນີ້ ຕອນນີ້ລາວກໍບໍ່ໄດ້ຄິດຫຍັງຫຼາຍ ລາວກໍບໍ່ໄດ້ອັນຢາກໄດ້ນູ້ນຢາກໄດ້ນີ້ດອກ ແຕ່ວ່າໃນມຸມມອງຂອງລາວນະ ຖ້າລາວມີຈັກເນາະ ຖ້າລາວມີຈັກ ຫຼືວ່າມີເລື່ອຍຕັດໄມ້ນີ້ ລາວກໍຊິບໍ່ໄປຮັບຈ້າງເອົາໄມ້ເຂົາມາເຜົາ ລາວຊິໄປຫາຊື້ໄມ້ເຂົາເຈົ້າ ແລ້ວລາວຊິໄປຕັດເອົາເອງ ເພາະວ່າມັນຊິບໍ່ໄດ້ແບ່ງກັບເຈົ້າຂອງໄມ້. ອັນນີ້ແຫຼະພີ່ນ້ອງເອີຍເນາະ ເພາະວ່າຖ້າວ່າຄືລາວເຮັດແບບປັດຈຸບັນນີ້ເນາະ ມັນໄດ້ໜ້ອຍ ສົມມຸດວ່າໄດ້ 20 ສອບ ລາວກໍໄດ້ແຄ່ 10 ສອບ ເອົາໄປໃຫ້ເຈົ້າຂອງໄມ້ 10 ສອບ ແບ່ງກັນຄົນເຄິ່ງ ພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ເຮົາເຂົ້າໄປຖ່າຍເພື່ອວ່າຢາກຈະຊົດຊ່ວຍ ຖ້າວ່າຖ້າພໍ່ລຸງປອນໄດ້ຈັກ ອ້າຍຈ່ອຍລາວກະມີເຮັດນຳກັນ ຖ້າວ່າອ້າຍຈ່ອຍໄດ້ຈັກ ພໍ່ຈ່ອຍໄດ້ຈັກນີ້ ລຸງປອນລາວກໍໄດ້ເຮັດນຳກັນ. ເວົ້າງ່າຍໆວ່າຖ້າມີນະ ໄດ້ໃຊ້ນຳກັນເບິດສອງຄົນເນາະ ຖ້າມີໄດ້ໃຊ້ນຳກັນເບິດສອງຄົນ ເພາະວ່າຕອນນີ້ອະ ລົດໄຖນາຂອງເຂົາເຈົ້ານະ ລົດໄຖແຕັກໆນະ ມັນຍັງເປັນລົດ ມັນກະເກົ່າແລ້ວລະພີ່ນ້ອງເອີຍ ຮ້າງແລ້ວລະ ມັນກະຍັງເປັນລົດມູນລົດມັງຢູ່ ມັນຍັງເປັນລົດຂອງອັນພໍ່ໃຫຍ່ແມ່ໃຫຍ່ຢູ່ພີ່ນ້ອງເອີຍເນາະ ລົດໃຊ້ນຳກັນ. ແລ້ວກະເຮົາຖ່າຍນີ້ ຄືບ່າວວຽງເວົ້າຫັ້ນນະ ຄືຢູທູບນີ້ພະຍາຍາມທຳທຸກສິ່ງຢ່າງ ພະຍາຍາມທຳຄວາມດີເນາະ ກະຄືນ້ອງຕຸກນີ້ ກ່ອນທີ່ບ່າວວຽງ ແຕ່ກ່ອນເນາະ ຕັ້ງແຕ່ແມ່ເພິ່ນນັ້ນ ແຕ່ເຂົາພໍ່ຈ່ອຍກັບເອື້ອຍມຸດຍັງຢູ່ໂນນສັນນີ້ ບ່າວວຽງກໍເຄີຍເຂົ້າໄປຖາມເທື່ອໜຶ່ງແລ້ວ ວ່າຊິຢູ່ບໍ່ ວ່າຊິຢູ່ບ້ານຫຼັງນີ້ເລີຍບໍ່ ແລ້ວກໍຖາມທາງເຂົານ້ອງຕຸກວ່າຊິຂຶ້ນມາຢູ່ບໍ່ເນາະ ວ່າຊິມາຢູ່ບ້ານຫຼັງນີ້ບໍ່ ບ່າວວຽງເຄີຍຖາມ ແລ້ວກໍເຂົາເຈົ້າບໍ່ມາຢູ່ ຖາມທາງເຂົາເອື້ອຍມຸດ ທາງເຂົາພໍ່ຈ່ອຍນີ້ກໍ ເຂົາເຈົ້າບໍ່ມາຢູ່ ໃນເລື່ອງການເຈາະນ້ຳນີ້ແຫຼະພີ່ນ້ອງເອີຍເນາະ. ໃນເລື່ອງການເຈາະນ້ຳ ຫຼືວ່າຊິປຸກກະຕ໊ອບໃຫ້ທາງເຂົາພໍ່ຈ່ອຍຢູ່ດິນໂຕນັ້ນຕະກີ້ ອັນນີ້ນະ ອັນນີ້ບ່າວວຽງເວົ້າໄປເທື່ອໜຶ່ງແລ້ວໃນຄລິບນະ ຖ້າ FC ຕິດຕາມມາກະ ຖ້າ FC ຕິດຕາມມາກໍຄືຊິຮູ້ພີ່ນ້ອງເນາະ ບ່າວວຽງເຄີຍໄປສະເໜີໃຫ້ແລ້ວເທື່ອໜຶ່ງ ເຄີຍເວົ້າເທື່ອໜຶ່ງເນາະ ພີ່ນ້ອງເນາະ ກໍເຄີຍແຈ້ງໄປແລ້ວ ແຕ່ທາງເຂົາເອື້ອຍມົດນີ້ປະຕິເສດ ເພິ່ນວ່າເພິ່ນບໍ່ຢູ່ ບ່າວວຽງກໍເລີຍຢຸດໃນການເຈາະນ້ຳນະ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍຈົນຕິດຕໍ່ມາເນາະ ວ່າຊິເຮັດຫຍັງກໍເຮັດໂລດ ເພາະວ່າເພິ່ນອະນຸຍາດຢູ່ ຖ້າບໍ່ຢາກຢູ່ເຮືອນຫຼັງນັ້ນ ປຸກກະຕ໊ອບຢູ່ດິນຫັ້ນກໍໄດ້ເນາະ ບ່າວວຽງກໍເລີຍຄຸຍກັບທາງຜູ້ໃຫຍ່ເພິ່ນເນາະ ທາງຜູ້ໃຫຍ່ ທາງເອື້ອຍເພິ່ນ ເພິ່ນກໍແຊັດມາຫາທາງບ່າວວຽງເນາະ ເພິ່ນບໍ່ໄດ້ວ່າຫຍັງ ຂໍແຄ່ວ່າເຮົາຢາກຢູ່ຫັ້ນ ຫຼືວ່າບໍ່ຢາກຢູ່ເຮືອນລູກ ເພິ່ນກໍຊິປຸກກະຕ໊ອບໃຫ້ເນາະ ຕອນນັ້ນບ່າວວຽງກໍໄປແຈ້ງແລ້ວ ບັດພໍອັນບ່າວບອດເຂົ້າໄປອີກ ບ່າວບອດກໍອາດຈະມີຜູ້ໃຫຍ່ບອກໃຫ້ເຂົ້າໄປຖາມເຂົານາງຕຸກເນາະ ກໍວ່າບໍ່ຍອມມາຢູ່ອີກເຮືອນນະ ນູ່ນນັ້ນນີ້ເນາະ ວ່າບໍ່ຍອມມາຢູ່ອີກ ແລ້ວກະມາມື້ວານນີ້ ບັດທາງເຂົາບ່າວບອດເຂົ້າໄປຫາທາງພໍ່ຈ້ອຍເນາະ ເຂົ້າໄປຫາທາງພໍ່ຈ້ອຍອີກ ບັດເວົ້າວ່າຈະກັບຂຶ້ນໄປຢູ່ພຸ້ນ ເວົ້າປີ້ນໄປປີ້ນມາເນາະພີ່ນ້ອງເນາະ ອັນນີ້ກໍຄືວ່າບາງເທື່ອບາງທີກໍ ມັນເຮັດໃຫ້ຢູທູບນີ້ຫຼາຍເທື່ອຫຼາຍທີ ເພາະວ່າແຈ້ງການກັບທາງຜູ້ຫຼັກຜູ້ໃຫຍ່ເນາະ ເວົ້າປີ້ນໄປປີ້ນມາ ມັນບໍ່ງາມພີ່ນ້ອງເອີຍເນາະ ມັນບໍ່ງາມ ມັນບໍ່ດີ ແຕ່ວ່າອັນນີ້ໃນມຸມມອງຂອງເຮົາເນາະ ຕໍ່ໄປສົມມຸດວ່ານ້ອງຕຸກລາວເມືອຢູ່ອະດີເນາະ ຖ້າຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍ ຖ້າເພິ່ນຊ່ວຍອະດີ ບາງເທື່ອບາງທີກະ ເພິ່ນອາດຈະໂຟກັສໄປໃນເລື່ອງລູກເນາະ ໃນເລື່ອງລູກຂອງນ້ອງຕຸກ ແລ້ວກະເດັກນ້ອຍເກີດມາຍັງບໍ່ຮູ້ຈັກຫຍັງພີ່ນ້ອງເນາະ ເດັກນ້ອຍນີ້ ຖ້າຜູ້ໃຫຍ່ ຫຼືວ່າພໍ່ແມ່ ສ່ຽມໄປທາງໃດ ທາງທີ່ດີກໍດີ ສ່ຽມໄປທາງທີ່ບໍ່ດີກໍບໍ່ດີພີ່ນ້ອງເນາະ ມີແຕ່ວ່າເບິ່ງ ແຕ່ຄືເມື່ອວານນີ້ກະ ທາງເອື້ອຍມຸດເຫັນລາວຄຸຍໂທລະສັບກັບອັນ ທາງອັນ ຄົນທີ່ດູແລເຂົາ ນ້ອງຕິກນ້ອງມິກຫັ້ນແຫຼະພີ່ນ້ອງ ທັງປູ່ທັງຫຍັງລາວຫັ້ນແຫຼະ ລາວຕອນນີ້ລາວກະເວົ້າດີຢູ່ ເພາະວ່າລາວອາດຈະເອົາເດັກນ້ອຍ ບາງເທື່ອລາວຊິລົງໄປເອົາອັນເຂົາມາຫຼິ້ນນຳ ມາຢູ່ນຳ ມີເຮືອນມີຫຍັງແລ້ວ ບາງເທື່ອບາງທີກະເອົາເຂົາມາຢ້ຽມມາຢາມ ຖ້າເຂົາປິດເທີມມາຫຍັງແບບນີ້ນະພີ່ນ້ອງ ອັນນີ້ໃນຄວາມຄິດຂອງລາວເນາະພີ່ນ້ອງເນາະ ກະຄືເວົ້າຫັ້ນແຫຼະ ຄືບ່າວວຽງກະຄືວ່າເຄີຍເວົ້າຢູ່ໃນຄລິບວ່າ ເວລາອັນຄົນລົ້ມນະບໍ່ຂ້າມມາຫຍັງນີ້ ແຕ່ວ່າ FC ບາງເທື່ອເພິ່ນເບິ່ງບໍ່ເບິດທຸກຄລິບເນາະ ບາງເທື່ອກໍອາດຊິໂຟກັສແຕ່ໃນຄລິບແບບວ່າທີ່ວ່າສິ່ງທີ່ເຮົາເວົ້າ ຢາກໃຫ້ລາວເປັນຄົນດີ ຫຼືວ່າເຮົາບອກສອນເນາະ ກະມີຫຼາຍຄລິບເນາະ ມື້ໜຶ່ງນີ້ລົງໄປເປັນ 10 ຄລິບແຫຼະພີ່ນ້ອງ ມື້ໜຶ່ງນະລົງໄປເປັນ 10 ຄລິບ ບາງເທື່ອບາງທີແຫຼະ FC ອາດຊິບໍ່ເບິ່ງບໍ່ເຖິງຫັ້ນນະ ອາດເບິ່ງບໍ່ຮອດ ແລ້ວກໍບາງທີບາງຄລິບນີ້ເຮົາອະທິບາຍ ເຮົາຈະແຈ້ງໃຫ້ເຂົາເຈົ້າຮັບຮູ້ໃນສິ່ງທີ່ດີ ເຮົາຈະແຈ້ງອອກທຸກຢ່າງເນາະພີ່ນ້ອງເນາະ ແລ້ວກະໃນເລື່ອງອັນ ສິ່ງທີ່ບ່າວວຽງເວົ້າໄປເນາະພີ່ນ້ອງ ສິ່ງທີ່ບ່າວວຽງເວົ້າໄປນະ ໃນເລື່ອງການສ້າງບ້ານສ້າງເຮືອນຂອງຄຸນຕາຄຸນຍາຍນະ FC ກະບໍ່ຕ້ອງກັງວົນໃຈດອກພີ່ນ້ອງເອີຍເນາະ ບໍ່ຕ້ອງເປັນຫ່ວງ ຖ້າວ່າເຮົາໄດ້ເວົ້າແຫຼະ ເຮົາກໍຕ້ອງໄດ້ເຮັດຫັ້ນແຫຼະພີ່ນ້ອງເອີຍເນາະ ໃຫ້ FC ບໍ່ໃຫ້ກັງວົນໃຈ ມີແຕ່ວ່າຖ້າວ່າຢາກຮູ້ ຫຼືວ່າຢາກເຫັນນະ ໃຫ້ FC ຕິດຕາມທຸກຄລິບພີ່ນ້ອງເອີຍເນາະ ຕິດຕາມທຸກຄລິບ ເບິ່ງຄລິບເບິດຄູ່ຄລິບພີ່ນ້ອງ ກົດກະດິ່ງນະ ກົດຕິດຕາມໄວ້ ເວລາບ່າວວຽງລົງຄລິບໃໝ່ໆໄປນະ ທຸກຄົນຈະເຫັນເນາະ ທຸກຄົນຈະເຫັນ ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພຫຼາຍໆ ບາງເທື່ອບາງທີບ່າວວຽງອາດຈະເວົ້າບໍ່ມີແບບຄຳຫວານຄຳຕ້ອຍເນາະພີ່ນ້ອງ ອາດຈະເວົ້າບໍ່ມ່ວນນວນຫູຂອງ FC ແລ້ວກະຕ້ອງກາບຂໍໂທດຂໍອະໄພ ບາງເທື່ອມັນກະເວົ້າຕົງ ຕົງຫຼາຍກະບໍ່ດີພີ່ນ້ອງເອີຍເນາະ ເຮົາຮູ້ຢູ່ຕົງຫຼາຍກະບໍ່ດີ ລາງເທື່ອລາງທີ FC ເພິ່ນກະຕິແຕນມາແດ່ເນາະພີ່ນ້ອງເນາະ ຍ້ອນວ່າຄຳເວົ້າຄຳຈາພີ່ນ້ອງເອີຍເນາະ ບ່າວວຽງເອງກະລົງຄລິບກະພະຍາຍາມເຮັດລົງຊ່ອງນີ້ແຫຼະ ແຕ່ວ່າຊ່ອງຫຼັກ ຊ່ອງກ່ອນໆນະພີ່ນ້ອງ ມັນເຄີຍມີບັນຫາ ບາງເທື່ອບາງທີເນາະ ເຮົາຖ່າຍເດັກນ້ອຍເດັກຫຍັງ ມັນເຄີຍໂດນປິດໄປແຕ່ກ່ອນເນາະ ລົງໄປແລ້ວມັນບໍ່ຄ່ອຍມີວິວຕອນນີ້ ລົງໄປແລ້ວຄລິບບໍ່ຂຶ້ນ ບ່າວວຽງກະເລີຍບໍ່ໄດ້ຄ່ອຍລົງຄລິບ ກະຄືຢາກທໍ້ໃນຊ່ອງນັ້ນນະ ກະເລີຍມີແຕ່ວ່າປັ້ນຊ່ອງນີ້ ຜັກດັນຊ່ອງນີ້ໃຫ້ມັນ ຂຶ້ນມາເນາະ ໃຫ້ມັນຂຶ້ນມາ ແລ້ວກະໃຫ້ FC ຜູ້ໃດເພິ່ນຍັງຕິດຕາມ ແລ້ວກະຜູ້ໃດເພິ່ນເຂົ້າໃຈໃນການທຳງານຂອງສາຍຢູທູບເບີ ແລະ ຜູ້ໃດເພິ່ນເຂົ້າໃຈໃນການທຳສາຍບຸນ ແລະ ຂອງແມ່ໆ FC ເພິ່ນເນາະ ເພງເນາະ ຜູ້ເພິ່ນຊົດເພິ່ນຊ່ວຍ ເພິ່ນເຂົ້າໃຈ ແລ້ວກະກັບເຮົາກັບໂຕຂອງຢູທູບເບີ ຄືບ່າວວຽງນີ້ກັບແມ່ຜູ້ເພິ່ນຈະຊົດຈະຊ່ວຍ ກະເຂົ້າໃຈກັນ ກະຄຸຍກັນແລ້ວ ແຕ່ FC ເພິ່ນບໍ່ຮູ້ວ່າເຮົາຄຸຍກັນແນວໃດ ງານເຮົາມັນຈະໄປແບບໃດເນາະ ເພິ່ນບໍ່ຮູ້ ບາງເທື່ອບາງທີກະອາດຈະບໍ່ນັ້ນ ອາດຈະບໍ່ເຂົ້າໃຈເນາະ ເພງເນາະ ກະມີແຕ່ວ່າຝາກເປັນກຳລັງໃຈໃຫ້ ກົດໄລ້ກົດແຊເບິ່ງຄລິບທຸກໆຄລິບ ພີ່ນ້ອງເອີຍເນາະ ໃນການນັ້ນເຂົ້າມາຄອມເມັນ ພີ່ນ້ອງເອີຍ ກະຢາກໃຫ້ເມັ້ນແຕ່ແນວທາງດີໆ ເປັນກຳລັງໃຈເພື່ອບໍ່ສ້າງຄວາມແຕກແຍກເນາະ ເພງເນາະ ຖ້າວ່າວຽງເວົ້າຜິດກະຕ້ອງກາບຂໍໂທດຂໍອະໄພ ກະດີເບິດທຸກຄົນ ດີເບິດທຸກແມ່ໆເນາະ ເພງເນາະ ທີ່ເຂົ້າມາຕິຊົມ ພີ່ນ້ອງ ຖ້າບໍ່ມີ FC ລາງເທື່ອບາງທີເຮົາກະອາດຈະບໍ່ຮູ້ວ່າໂຕເຮົາຜິດຫັ້ນນະ ພີ່ນ້ອງ ມີແຕ່ວ່າໃຫ້ເຂົ້າມາຕິຊົມ ເຂົ້າມາເບິ່ງມາຫຍັງໄດ້ເນາະ ເພງເນາະ ດຽວເຮົາຈົບຄລິບນີ້ເຮົາກະຊິໄດ້ໄປຫາຊ່ວຍງານເຂົາເຈົ້າ ງານບຸນງານລອງເນາະ ເພງເນາະ ແຕ່ວ່າພາແມ່ໆ FC ເຂົ້າມາຊົມມາຟັງໃນເລື່ອງລາວ ໃນເລື່ອງນີ້ກະຜິດພາດກະຕ້ອງກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ ບໍ່ຕ້ອງກັງວົນໃຈ FC ຕິດຕາມຕໍ່ໄປ ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີເນາະ.